ລົມກັບລາວວ່າຊິຈອດບ່ອນໃດ? ເ ຈະຈອດບ່ອນໃດນະ? ເຈົ້າຫຼັງພຸ້ນແຫຼະ ຈອດທາງຫຼັງບ່ອນອັນນັ້ນເດ້ ໄປເຫັນບໍ່ ກະເດີ່ນມັນຍຸຫຍ້າຫະ ໃນບ່ອນນັ້ນ ມັນເດີ່ນມັນເປັນຍຸຫັ້ນເດ້ ບ່ອນມັນເປັນເດີ່ນຫຼັງເຮືອນຫັ້ນແຫຼະ. ຮະ? ຫາກມັນເຮັດຈັ່ງໃດ ຖ້າຊິມາຕັກນ້ຳຕັກໃນໃຫ້ເຮົາ? ບໍ່ ອັນໂຕຕັກນ້ຳມັນຊຸຂ້ອຍຕັກແລ້ວ ມື້ອື່ນມັນມີຄົນຕັກແລ້ວແຫຼະ ຄັນເຈົ້າຊິມາມື້ອື່ນນະ ມີແຕ່ວ່າ ຮະ? ຊິມາມື້ອື່ນນີ້ແຫຼະ. ມື້ອື່ນແຫຼະ ເມືອມື້ແລງແລ້ວ ຊຸຂ້ອຍຊິຈ້າງລົດໄຖເຂົາ ເອົາຖັງນ້ຳມາກັບຈັກຄຸຍ ນ້ຳບໍ່ໃຫ້ກ່ຽວເດີ ນ້ຳເດີ. ມີແຕ່ເຈົ້າເພິ່ນຊິຂຶ້ນມາ. ນ້ຳເລີຍບໍ່ວົນ ໂຕໃດກະໄດ້ຈັກຄຸຍ. ເພາະວ່າເຈົ້າເຈາະແລ້ວ ຊຸຂ້ອຍຊິເອົາລົດໄຖເຂົາ ຊິລົງໄປຢູ່. ຊິລົງໄປ ຄັນເຈົ້າຊິມາມື້ອື່ນນັ້ນ. ໂອເຄ ໂອເຄ. ຈະລົງມື້ອື່ນຂຶ້ນມາບໍ່? ແລ້ວຄັນມື້ອື່ນແລ້ວຈັກໂມງເຈົ້າຊິຂຶ້ນມາແຕ່ເຊົ້າບໍ່? ເຊົ້າ ເຊົ້າ. ຈຸໄລຊິລົງໄປພຸ້ນເລີຍຫັ້ນນະ ຕັກນ້ຳຕັກໃນຖ້າເຈົ້າ ກໍບໍ່ໄດ້ວ່າຫຍັງ. ຄືວ່ານີ້ແຫຼະ ຄລິບນີ້ກໍແຈ້ງບອກນຳກັນພີ່ນ້ອງເນາະ ໂດຍ ວ່າຊິເປັນພວກຢູທູບເບີເຮົາ ເຂົາ ເບົານິວ ອ້າຍຍາວ ທຸກໆຄົນ ເຂົາອີ່ຫຼີຫັ້ນແຫຼະພີ່ນ້ອງເນາະ ທີມງານໃດທີ່ວ່າຢາກໄປຖ່າຍມື້ອື່ນ ເຈາະນ້ຳພໍ່ຊ່າງເນາະ ພໍ່ຊ່າງກໍຄືຊິໄດ້ກັບເມືອເຮືອນພີ່ນ້ອງ. ແມ່ນ ຕອນແລງຄ່ຳໆພຸ້ນແຫຼະ ຍັງເອົາລ່ອງນີ້ກໍລ່ອງນີ້ກ່ອນ. ເອົາງ່າຍກໍມື້ອື່ນອາດຈະ ບາງເທື່ອອາດຈະຢຸດເບິດມື້ເນາະ. ແມ່ນ ຢຸດເບິດມື້ ທາງເບິ່ງຕົວຈິງ ມັນແລ້ວລະຄ່ຳລະກັບມານອນພີ້ນະ ໂດຍ ເປັນມື້ຄືນເລີຍໄດ້ຕໍ່ໃຫ້ມັນຈົບ ມາແລ້ວ ໂດຍ ໂດຍ. ຍັງເວົ້າເລື່ອງ ແສງນີ້ຍິ້ມຮຸບໆເລີຍທາງນີ້ເນາະ ກໍຊິໄດ້ເຈາະນ້ຳແລ້ວຍິ້ມບໍ່ຢຸດເລີຍ. ດີໃຈບໍ່? ໂດຍ. ຊິໄດ້ນ້ຳໃຊ້ແລ້ວບັດນີ້ເນາະ. ສະບາຍດີ. ໂດຍ ມາສ້າງເຮືອນປ້າເພິ່ນ ເພິ່ນຊິໃຫ້ແລ້ວ ເອົາ ເອົາ. ມັນລະນັບເບິ່ງບລັອກຫັ້ນ ມັນມີຈັກກ້ອນ ຊິກໍ່ຫ້ອງນີ້ ຫ້ອງນີ້ຊິພໍເລີຍເດ້ນີ້ ນັບເບິ່ງ ຍັງຫ້ອງນີ້ຈັກກ້ອນ ມັນບໍ່ພໍກໍມື້ອື່ນກໍບໍ່ໄດ້ຊື້ມາໃສ່ ເຫຼືອແລ້ວກໍຢ່າ. ນີ້ເດັກນ້ອຍແອວແລ້ວບັດນີ້ ວ່າກັນຄືນ ຈະໄຂວ່າຊິ ເອົາ ພີ່ນ້ອງເອີຍ ເປີດພາບເປີດກ້ອງຂຶ້ນມາອີກ ຊ່ວງແລງໆເນາະ. ຕອນນີ້ກໍເປັນວ່າເກືອບ 4-5 ໂມງແລ້ວ ພີ່ນ້ອງເນາະ 4 ໂມງປາຍ ກະຍັງຢູ່ບ້ານຢູ່ເຮືອນຂອງນ້ອງສາຍຟ້າ ບຸນທະວີ ອີກຄືເກົ່າ ພີ່ນ້ອງເນາະ. ຕົວນັ້ນກໍສຳເລັດແລ້ວ ຄືວ່າຄຸງຕິດຝາຮຽບຮ້ອຍເນາະ ຕົວນີ້ກໍຕິດຮຽບຮ້ອຍ ຄືວ່າສອງຝາແລ້ວ ພີ່ນ້ອງເນາະ ທີ່ວ່າເພິ່ນກໍ່ຂຶ້ນໂຄງ ຝາທີສາມກຳລັງ ພີ່ນ້ອງເນາະ. ພຸ້ນ ທາງຫຼັງພຸ້ນ ພໍ່ຊ່າງເພິ່ນກຳລັງກໍ່ ພີ່ນ້ອງເອີຍ. ນີ້ກໍພາເບິ່ງມຸມທາງຂ້າງ ທາງຂ້າງກໍທາງໜ້າກໍແມ່ນເນາະ ມຸມກວ້າງໆນຳກັນ ພີ່ນ້ອງເອີຍ ວ່າງາມສ່ຳໃດເນາະ. ເດ້ ນີ້ເປັນທາງໜ້າ ພີ່ນ້ອງເອີຍເນາະ. ທາງໜ້ານີ້ໜ້າຈະປະມານມື້ອື່ນພຸ້ນແຫຼະ ຈັ່ງຊິໄດ້ເທ ຈັ່ງຊິໄດ້ກໍ່ ພີ່ນ້ອງ ຕົວນີ້ເນາະ. ໜ້າ ຄັນແນວ່າພໍ່ຊ່າງເພິ່ນບໍ່ຄາວຽກ ກໍຄັນວ່າມື້ອື່ນໄດ້ເຮັດວຽກເນາະ ຕົວນີ້ກໍຄືຊິແລ້ວ ພີ່ນ້ອງເອີຍ. ສຳລັບກໍ່ນີ້ໜ້າຈະແລ້ວເສັດສິ້ນພາຍໃນມື້ອື່ນ ຄັນແນວ່າບໍ່ຄາວຽກ ພີ່ນ້ອງເນາະ. ໂອ້ຍ ຂໍໂທດຂໍອະໄພນຳ ພີ່ນ້ອງເອີຍ ເຈັບຄໍ ເລີ່ມເຈັບຄໍມາແລ້ວ. ອາກາດປ່ຽນ ພີ່ນ້ອງເນາະ ເລີ່ມໜາວ ເລີ່ມລົມມາອີກແລ້ວ ພີ່ນ້ອງເອີຍ. ອາໂລ ແປັບໜຶ່ງເດີ. ໃສ? ເດ້ ເຮືອນນີ້. ບໍ່ແມ່ນໄດ໋ ແຄມທາງ ຕິດທາງເລີຍ. ເອົ້າ ມັນຕົວດິນຈັດສັນນີ້ບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ຢູ່ ຂີ່ຂຶ້ນມາຢູ່ເບື້ອງຂວາມືບໍ່? ແມ່ນໆ ຢູ່ບ້ານໃດຫັ້ນນະ? ເອົາ ກາຍບ້ານນາຂຶ້ນມາແລ້ວ ກາຍໂຄ້ງຕະຫຼາດບ້ານນານີ້. ບໍ່ ກາຍຂຶ້ນມາອີກ ຈົນບ້ານນີ້ຍັງດົງໝາກຢາງພີ້ໃດ໋. ຮູ້ບໍ່ບ້ານດົງໝາກຢາງ? ເອົາ ໄປໂຄ້ງທີສອງຮູ້ບໍ່? ແມ່ນໆ ໂຄ້ງບ້ານດົງໝາກຢາງພີ້ນະ. ໂອເຄ ໂອເຄ ຈະໄປຮອດ ແລ້ວຊິເຫັນດອກເຮືອນສາມຫຼັງ ເຮືອນສາມຫຼັງ ລຽນກັນເລີຍ ທີ່ວ່າກຳລັງສ້າງຫະ. ດຽວຊິໂທຫາໃໝ່ຄັບ. ໂອເຄ. ພໍດີວ່າທາງ ລົດເຈາະນ້ຳພີ່ນ້ອງເນາະ ເພິ່ນໂທມາ ເພິ່ນຊິມາເບິ່ງກັນວ່າບໍ່ມັນຊິເຈາະນ້ຳໄດ້ຫຼືບໍ່ຫັ້ນແຫຼະເນາະພີ່ນ້ອງເນາະ. ກຳລັງວ່າເບິ່ງອັນນັ້ນກີ້ນີ້ ດຽວເບິ່ງອີກຈັກໜ້ອຍໜຶ່ງພີ່ນ້ອງເນາະ ດຽວຈັ່ງໄປຄຸຍກັບພໍ່ຊ່າງພີ່ນ້ອງເອີຍ. ຕົວນີ້ກໍເປັນດ້ານຂ້າງພີ່ນ້ອງເນາະ ດ້ານຂ້າງ ບໍ່ຢາກເຫັນຄັກເວີຍ. ກໍ່ຂຶ້ນຄຸງນີ້ຄືຊິງາມພີ່ນ້ອງເນາະ ບໍ່ນ້ອຍບໍ່ໃຫຍ່ພີ່ນ້ອງ ເຮືອນສາຍຟ້າກໍໄດ້ ຖືວ່າພໍດີຢູ່ ພໍດີຄັກພີ່ນ້ອງເນາະ. ທາງຫຼັງນີ້ເນາະ ອັນນີ້ກໍນະ ເປັນທາງຫຼັງພີ່ນ້ອງເອີຍ. ນີ້ລາວກຳລັງກໍ່ໄດ້ແຖວທີສີ່ ແຖວທີສີ່ແລ້ວພີ່ນ້ອງເນາະ. ກໍຍັງເຫຼືອອີກສາມກ້ອນ ກໍຄືຄຸງຝາຕົວນີ້ກໍເນາະ. ຝາທີສອງສຳລັບມື້ນີ້ເດ້ນີ້ພີ່ນ້ອງເນາະ ຄືຊິໄດ້ຢູ່ສາມຝານີ້ເນາະ ສາມຝາສີ່ຝາຜູ້ຈັກນີ້. ແມ່ນໆ ໄດ້ຕົວນີ້ແຫຼະ. ໄດ້ຕົວນີ້ກໍສາມຝາສີ່ ໜຶ່ງ ສອງ ສາມເນາະ. ຄັນວ່າມັນບໍ່ຄ່ຳບໍ່ມືດກ່ອນກໍຜູ້ໃດຝາໜ້າອີກແລ້ວເນາະ. ຄັນວ່າຊິໄດ້ພີ່ນ້ອງເອີຍ ຈັ່ງຝານີ້ພີ່ນ້ອງເນາະ. ໂດຍ ໂດຍ ຂໍເຮັດໄປຕາມຂັ້ນຕອນພີ່ນ້ອງເນາະ. ເລື່ອງກະເລຄືກັນ ມື້ໜຶ່ງເຈົ້າກໍໄດ້ຈັກກະເລ. ອັນນີ້ໄດ້ຈັກກະເລແລ້ວ ຝາໜຶ່ງນີ້ເພິ່ນເອີ້ນນີ້. ເຮົາກໍໄລ່ບວກກັບຄານອີກເດ້. ຄານແດ່ແຕ່ເຊົ້າ ກໍບໍ່ມີຄານກໍໂຍ ຄານກໍມັນຍາກເດ້. ຖືວ່າໂຕນີ້ນີ້ຈະໄດ້ໃສ່ຊ່ອງລົມຂ້າງນີ້ພີ່ນ້ອງເນາະ ເພາະວ່າທາງແມ່ລີເພິ່ນວ່າໃສ່ຊ່ອງລົມຂ້າງນີ້ພີ່ນ້ອງເອີຍ. ແຕ່ວ່າທາງອ້າຍເພິ່ນຄືຊິຂຶ້ນມາທັນຢູ່ ເພາະທາງພໍ່ຊ່າງກໍຍັງບໍ່ທັນແລ້ວຊ້ຳຝານະ. ບາງເທື່ອເພິ່ນປ່ຽນໃຈຢາກໃສ່ທາງໜ້າບໍ່ ໃສ່ຊ່ອງລົມ ຄືວ່າໃສ່ຊ່ອງລົມບໍ່ ຄືຫຍັງ ອັນດູດອາກາດເນາະ ກໍຊ່ອງລົມຫັ້ນລະເພິ່ນເອີ້ນ. ຊ່ອງລົມຄວນດູດອາກາດພີ່ນ້ອງເອີຍ. ອາກາດເຂົ້າ ໂດຍ ດູດອາກາດເຂົ້າ ດູດອາກາດອອກ ກໍວ່າກັນໄປ ຫ້ອງມັນຈັ່ງບໍ່ມິນອັບຫັ້ນນະພີ່ນ້ອງເນາະ. ໄດ້ທັງກະຊີເພື່ອນກັບເພື່ອນເນາະ. ໂອ້ຍ ເບິດແດດ ເຊົາແລ້ວ ເພື່ອໃກ້ແລ້ວພີ່ນ້ອງເນາະ ໃກ້ເຂົ້າມາ ໃກ້ເຂົ້າມາ. ອັນນັ້ນ ເສຍນ້ຳຕົ້ມຮ້ອນເລີຍ. ທີນີ້ກໍທາງອັນນັ້ນ ລົດເຈາະນ້ຳ ເພິ່ນໂທມາ ເພິ່ນວ່າຊິຂຶ້ນມາເບິ່ງຫັ້ນແຫຼະ ຂຶ້ນມາເບິ່ງວ່າມັນຊິເຈາະໄດ້ຄືບໍ່ໄດ້ ເພິ່ນຂີ່ລົດຈັກຂຶ້ນມາເບິ່ງກ່ອນ. ທີແລກເຮົາວ່າຊິແລ່ນອອກເມືອຫາເພິ່ນ ແຕ່ວ່າເພິ່ນວ່າບໍ່ມາກໍໄດ້ວ່າ ເພາະວ່າເພິ່ນເບິ່ງຊື່ໆນະ ຈະຮູ້ວ່າບ່ອນໃດເຈາະຊື່ຫັ້ນນະ. ກໍເລີຍວ່າໃຫ້ເພິ່ນໂທມາເອົາກໍໄດ້ຊະ ເພາະວ່າທີແລກຄັນວ່ານັດເພິ່ນຊິຄ່ຳໆແລງໆແດ່ ຊິເມືອພໍດີເຮົາເມືອເລີຍວ່າ. ອັນນີ້ເພິ່ນຢ້ານໄດ້ແລ່ນກັບໄປກັບມາອີກນະພີ່ນ້ອງເອີຍ ໄກເຕີບໄດ໋ນີ້ໄປ ແຕ່ເຮືອນສາຍຟ້າໄປຫາເຮືອນພໍ່ຊ່າງນີ້ກະ ໄກເຕີບແລ້ວ 20 ກວ່າພຸ້ນ 20 ກວ່າຫຼັກ ມີແຕ່ຄັນວ່າມີແຕ່ເມືອກໍຊິເມືອເລີຍພຸ້ນແຫຼະພີ່ນ້ອງເນາະ. ມີແຕ່ວ່າຊິໂທບອກເພິ່ນ ໃຫ້ເພິ່ນເບິ່ງເອງຫັ້ນນະ ເພິ່ນກໍວ່າ ມີແຕ່ວ່າບອກເຮືອນມາແລ້ວຊິໄປເບິ່ງວ່າມັນເຈາະໄດ້ຄືບໍ່ໄດ້ ຄັນວ່າເຈາະໄດ້ແລ້ວເພິ່ນກໍຊິ ມື້ອື່ນໜ້າຈະຂຶ້ນມາເຈາະໃຫ້ເລີຍເພິ່ນວ່າ ມື້ອື່ນຕອນເຊົ້າ. ດຽວຈັ່ງວ່າ ເນາະ ມັນຄະແນນເປັນດິນຊາຍ ແກມດິນຊາຍ ໜ້າຈະໄດ້ຢູ່ແລ້ວເນາະ. ຄັນດົງຢາງເຮັດຫຍັງມີສ່ວນໜຶ່ງ ບ້ານສາວແຕ໋ວ ກັນເຈື່ອນປະມານ 2 ແມັດ 3 ແມັດກໍໄດ້ ບ້ານສາວແຕ໋ວເຮົາບໍ່? ດົງໝາກຢາງບ້ານສາວແຕ໋ວແລ້ວເນາະ. ແມ່ນ ເນາະ ເຊິ່ງທາງເຂົ້າບ້ານສາວແຕ໋ວແລ້ວ ບ້ານສາວແຕ໋ວກໍຍັງເຈາະໄດ້ເນາະ. ແມ່ນ ເພິ່ນບໍ່ເຈາະບ້ານສາວແຕ໋ວ? ຮະ? ເພິ່ນບໍ່ເຈາະເຮືອນສາວແຕ໋ວ? ບໍ່ແມ່ນ. ໄປໂລດ ໄປໂລດ ໄປເຂົ້າໂລດ. ແລ້ວດຽວຈັກໜ້ອຍເພິ່ນນັ້ນແຫຼະ ກໍພໍ່ຊ່າງກໍຈະລົມກັບເພິ່ນວ່າ ເຈາະບ່ອນໃດບ່ອນໃດ ແລ້ວກໍຖາມເພິ່ນລາຍລະອຽດວ່າຊິໄດ້ເຈາະຄືບໍ່ໄດ້ເຈາະເນາະ ເຮົາບໍ່ໄດ້ເຈາະແລ້ວກໍບໍ່ໄດ້ເມືອ. ແມ່ນ. ກໍຫາຊ່າງໃໝ່ ເພາະວ່າເພິ່ນເຈາະບໍ່ໄດ້ ແຕ່ພໍຊ່າງວ່າໄດ້ກໍຄືຊິໄດ້ຢູ່ດອກ ພີ່ນ້ອງເອີຍ ລຸ້ນເບິ່ງນຳກັນ. ຈາກທີສີ່ແລ້ວ ເອົາ ເອົາ ມື້ນີ້ສາມຜ່າ ມື້ອື່ນຄັນວ່າບໍ່ໄດ້ເຮັດວຽກນີ້ແລ້ວເນາະ ກໍ່ເນາະ ສຳເລັດພາຍໃນມື້ອື່ນນະ ພີ່ນ້ອງເອີຍ. ຄະແນນວ່າມື້ອື່ນ ຖ້າເມືອເຈາະນ້ຳກໍມື້ຮື ເຮົາໄດ້ເຮັດອີກມື້ໜຶ່ງເທົ່ານັ້ນ ຄືຊິສຳເລັດສຳລັບການກໍ່ ພີ່ນ້ອງເອີຍ. ເພາະວ່າມັນເຫຼືອແຕ່ສາມຊ່ອງເນາະ ໜຶ່ງ ແລ້ວກໍທາງຫ້ອງເບື້ອງນັ້ນສອງຫ້ອງ ສອງຊ່ອງ ແລ້ວກໍໂຕນີ້ເປັນສາມຊ່ອງ ສົມມຸດສີ່ຊ່ອງ ສົມມຸດວ່າກໍ່ອີກໂຕນີ້ຕອນແລງນີ້ກໍຄືຊິໄດ້ຢູ່ໂຕນີ້ ພີ່ນ້ອງເນາະ ໄດ້ຢູ່ແນ່ນອນ. ນີ້ພີ່ນ້ອງ ຊ່ອງລົມ ອາລີມັນກໍຊື້ມາໃຫ້ແລ້ວ ຊ່ອງລົມຊ່ອງຫຍັງເນາະ ໄປໃສ່. ກໍພີ່ນ້ອງເອີຍ ເທໂຄງເທຄານ ຖືວ່າສຳເລັດເນາະ ສຳລັບການເທຄານ ພີ່ນ້ອງເອີຍ ເທຄານທັບວົງກົບ. ໃກ້ເຂົ້າມາ ໃກ້ເຂົ້າມາແລ້ວ ເຮືອນນ້ອງສາຍຟ້າກໍ ຄັນບໍ່ແລ້ວອີ່ຫຼີກໍໄດ້ເທພື້ນນີ້ກໍ ຫ້ວຍ ໂອເຄແລ້ວເນາະ ພີ່ນ້ອງເນາະ. ຮັລໂຫຼ ອັນໂມເດີນນີ້ບໍ່? ໃຊ່ ບໍ່ແມ່ນ ບໍ່ແມ່ນ ໄປອີກ ບ້ານຫຍັງກໍ ອັນພໍ່ຊ່າງ? ນາກອຍໂຄກ ຄອຍ ນາກອຍໂຄກ ນາກອຍໂຄກ ບ້ານລາວຫາ. ເອົາ ຂາຍມັນລະຕິ ນາກອຍໂຄກ. ໂອ້ ທາງເຂົ້າດົງຢາງ ເຈົ້າບໍ່ເຄີຍເຂົ້າດົງຢາງບໍ່ ບ້ານສະແຕວ? ເພິ່ນບໍ່ຮູ້ດອກພຸ້ນນະ ມັນຢູ່ໃກ້ແຄມທາງເລີຍ. ແລ້ວທາງເລກ 9 ພຸ້ນແລ້ວ ໄດ້ກ່ອນ ທາງເລກ 9 ກໍລາວກໍເຄີຍມາຢູ່ ໃຜກໍ ກ່ອນ ກ່ອນສິລາ ສູ່ລາວມາເຮັດ ລາວກໍມາເຈາະແຖວດົງດອກຢາງ ເພິ່ນກໍເຖົ້າສ່ຳຊຸມເຮົາ ລາວກໍມາ. ໂດຍ ແຕ່ວ່າເຮົາພຸ້ນບໍ່ຮູ້ດອກ ອັນນີ້ເພິ່ນໄວລຸ້ນນະນີ້. ອໍ ໄວລຸ້ນ ແມ່ນ ໄວລຸ້ນເຈາະ. ຈັກແລະ ໄວລຸ້ນນຳຜູ້ເຖົ້ານຳບໍ່? ພໍ່ເຂົານຳບໍ່? ໂທມາອີກຄົນ ໃກ້ຊິຮອດແລ້ວ. ໂອ້ຍ ຢ່າມາໃກ້ໄດ້ ບລັອກໄວ້ພີ້ເລີຍ ບລັອກເລີຍ ບລັອກໄດ້ລູກເອີຍ. ຟ້າວບໍ່ໃກ້ເພິ່ນເດີ. ພໍ່ບໍ່ໃຫ້ກັນນະ ມັນວຽກໂຕນີ້ວຽກຢູ່ເທິງ ພໍ່ບໍ່ເຮັດ ວຽກສູງເນາະ. ມາພີ້ ມາຢູ່ໃກ້ອ້າຍພີ້ເຈົ້າຫາ ມາພີ້. ອັດເຂົ້າໄວ້ ຕູ້ເຂົ້າໄວ້. ນອນໃສຄືນນີ້ເຮີ້ຍ? ໂຕນອນໃສຄືນນີ້? ນອນຢູ່ ນອນບ່ອນເກົ່າ. ບ່ອນໃດບ່ອນເກົ່ານະ? ເອີ ນອນນຳກັນເລີຍກັບແມ່ຊ່າງ ພໍ່ຊ່າງບໍ່? ໂອ້ຍ ໂຄວິດພົ້ນເຂົາແລ້ວ ບ່ອນດຽວກັນແລ້ວ. ເອົານອນກ່ອນ ຈະນອນກ່ອນ ສາມພໍ່ລູກເລີຍເນາະ. ເອີ ສາມພໍ່ລູກ. ໂອ້ ສະປູ ເສື້ອຜ້າ ບໍ່ໄດ້ນອນເນາະ. ມາພຸ້ນ ກິ້ງໄປນອນບ່ອນອື່ນພຸ້ນແຫຼະ. ໂອ້ຍ ເປີດ ໃສ່ ໃສ່ຜ້າ ກິ້ງອອກໄປນອນຢູ່ນອກໄດ໋. ໂດຍ ໂອ້ຍ ນອນ ເຂົ້າໄປນອນ ລຸກມານອນ ນອນຕໍ່. ເອົາ ໂທມາອີກແລ້ວ. ໄປມາເພິ່ນອີກ. ໂອເຄ ຫຼັງນັ້ນແຫຼະ ຫຼັງບ່ອນໄດ້ມຸງຫັ້ນແຫຼະ ຫຼັງ ນີ້ເອົາໄມ້ຫຼາຍໆຫັ້ນແຫຼະ. ເອົາ ວ່າຊ່າງມາຄຸຍ ມາເວົ້າດູນີ້ວ່າຊິເຈາະບ່ອນໃດ. ແປັບໜຶ່ງເດີ ດຽວໃຫ້ເຈົ້າຂອງເພິ່ນເວົ້າ. ກາງຂອງເຮືອນລາວນີ້. ເອີ ຫຼັງທາງກາງເລີຍ. ທາງກາງແລ້ວ ເອົາໄມ້ແລ້ວ ກໍໄມ້. ແປັບໜຶ່ງ ເອົາ ລົມກັບລາວວ່າຊິເຈາະບ່ອນໃດ. ໂຫຼ ເອີ ຈະເຈາະບ່ອນໃດນະ? ເຈົ້າຫຼັງພຸ້ນແຫຼະ ເຈາະທາງຫຼັງບ່ອນອັນນັ້ນເດ້ ໄປເຫັນບໍ່ ກະເດີ່ນມັນຢູ່ຫຍ້າຮະ ໃນບ່ອນນັ້ນ ມັນເດີ່ນມັນເປັນຢູ່ຫັ້ນເດ້ ບ່ອນມັນເປັນເດີ່ນຫຼັງເຮືອນຫັ້ນແຫຼະ ຮະ. ຫາກມັນເຮັດແນວໃດ ຖ້າຊິມາຕັກນ້ຳຕັກໃນໃຫ້ເຮົາ? ບໍ່ ອັນໂຕຕັກນ້ຳມັນຊຸຂ້ອຍຕັກແລ້ວ ມື້ອື່ນມັນມີຄົນຕັກແລ້ວແຫຼະ ຄັນເຈົ້າຊິມາມື້ອື່ນນະ ມີແຕ່ວ່າ ຮະ? ຊິມາມື້ອື່ນນີ້ແຫຼະ. ມື້ອື່ນແຫຼະ ເມືອມື້ແລງແລ້ວ ຊຸຂ້ອຍຊິຈ້າງລົດໄຖເຂົາ ເອົາຖັງນ້ຳມາກັບຈັກຄຸຍ ນ້ຳບໍ່ໃຫ້ກ່ຽວເດີ ນ້ຳເດີ. ມີແຕ່ເຈົ້າເພິ່ນຊິຂຶ້ນມາ. ນ້ຳເລີຍບໍ່ວົນ ໂຕໃດກະໄດ້ຈັກຄຸຍ? ເພາະວ່າເຈົ້າເຈາະແລ້ວ ຊຸຂ້ອຍຊິເອົາລົດໄຖເຂົາ ຊິລົງໄປຢູ່. ຊິລົງໄປ ຄັນເຈົ້າຊິມາມື້ອື່ນນັ້ນ. ໂອເຄ ໂອເຄ. ສະຫຼຸບມື້ອື່ນຂຶ້ນມາບໍ່? ແລ້ວຄັນມື້ອື່ນລະຈັກໂມງເຈົ້າຊິຂຶ້ນມາ ແຕ່ເຊົ້າບໍ່? ເຊົ້າ ເຊົ້າ. ຊຸຂ້ອຍຊິລົງໄປພຸ້ນເລີຍຫັ້ນນະ ຕັກນ້ຳຕັກໃນຖ້າເຈົ້າ ຕຽມຂອງຢູ່ຂອງກິນຖ້າຫັ້ນແຫຼະ. ໂອເຄ ເຈົ້າ ເຈົ້າ ເພາະວ່າຂ້ອຍກໍເຮັດມັນແລ້ວ ຊິຂຶ້ນມາພີ້ຫັ້ນນະ. ໄປເບິ່ງທາງຫຼັງຫັ້ນແຫຼ້ວ ຢູ່ທາງຫຼັງຂອງຂ້ອຍຢູ່ ປະມານມື້ນັ້ນແຫຼະ ຢູ່ຫັ້ນມັນເປັນທີ່ບໍ່ນ້ຳມັນກໍຫຼາຍຢູ່ດອກ ມັນຢູ່ລຸ່ມພຸ້ນນ້ຳສ້າງ ບໍ່ໄດ້ບົກຈັກເທື່ອຢູ່ລຸ່ມຫັ້ນ ແຕ່ວ່າຢູ່ເທິງກໍນ້ຳຫຼາຍຢູ່ ເຂົາພີ່ນ້ອງກໍມາຢາມເບິ່ງຢູ່ນະ. ເຈົ້າ ເຈົ້າ ເອົ້າ ເວົ້ານຳບັດຊາຍເດີ. ໂດຍ ໂດຍ ໂອເຄ. ລາຄາມັນກໍສ່ຳເກົ່າຫັ້ນລະບໍ່ພີ່? ແມ່ນໆ ກໍຊິ 6000 ຄືເພິ່ນເວົ້າຫັ້ນແຫຼະ ຄັນຂຶ້ນເຮົາກໍບໍ່ເຈາະແລ້ວເນາະ. ອັນໃດ? ເວົ້າມື້ນັ້ນ 6000 ເນາະ ມີແຕ່ຊິຕໍ່ລົງອີກກະຕິ ຄັນມັນຊິຫຼຸດໃຫ້ ນະ ຄັນເພິ່ນບໍ່ຫຼຸດກໍເຈາະຄືເກົ່າເນາະ. ເຈາະຄືເກົ່າ ຂ້ອຍຄົນສະບາຍເດ້ ເອົາໃສ່ ຕອນນັ້ນມັນກະຄືເວົ້າແຫຼະ ເຮົາກະສິ່ງທີ່ເຮົາໄດ້ມາກະ ມັນກະບໍລິສຸດ ເຮົາກະບໍລິສຸດນະ. ໂດຍ ແຕ່ກໍລອງເວົ້າຫຍອກເພິ່ນຢູ່ ມື້ອື່ນຫຼຸດໃຫ້ຢູ່ບໍ່ ຈັກ 400-500 ພໍໄດ້. ກະແລ້ວເປີເຊັນເລື່ອງຂອງເຈົ້າດອກ ອັນນັ້ນ ເລື່ອງອັນນັ້ນເລື່ອງນີ້ ວ່າຫຼຸດກໍຫຼຸດ ເຈົ້າ ວ່າຫຼຸດກະ ຄັນວ່າ ໂອ້ຍ ລູກຫຼຸດໄດ້ກະສາທຸ ຍໍມືເລີຍ ເຮັດແນວໃດ ບຸນຄຸນແຫຼະ. ອັນນີ້ກະອາໄສເພິ່ງເຈົ້າມື້ໜ້າອີກ ຄືມື້ອື່ນກະບອກຊຸມທີມງານເຮົາ ກະໃຜຈັກມາກະມາເບິ່ງບ່ອນກໍ່ສ້າງຢູ່ ກະບໍ່ໄດ້ວ່າຫຍັງ. ຄືວ່ານີ້ແຫຼະ ຄລິບນີ້ກໍແຈ້ງບອກນຳກັນພີ່ນ້ອງເນາະ ໂດຍ ວ່າຊິເປັນພວກຢູທູບເບີເຮົາ ເຂົາ ເບົານິວ ອ້າຍຍາວ ທຸກໆຄົນ ເຂົາອີ່ຫຼີຫັ້ນແຫຼະພີ່ນ້ອງເນາະ ທີມງານໃດທີ່ວ່າຢາກໄປຖ່າຍມື້ອື່ນ ເຈາະນ້ຳພໍ່ຊ່າງເນາະ ພໍ່ຊ່າງກໍຄືຊິໄດ້ກັບເມືອເຮືອນພີ່ນ້ອງ. ແມ່ນ ຕອນແລງຄ່ຳໆພຸ້ນແຫຼະ ຍັງເອົາລ່ອງນີ້ກໍລ່ອງນີ້ກ່ອນ. ເອົາງ່າຍໆ ກາງມື້ໜ້າຈະ ບາງເທື່ອໜ້າຈະຢຸດເບິດມື້ເນາະ. ແມ່ນ ຢຸດເບິດມື້ ຄັນມັນແລ້ວລະຄ່ຳລະກັບມານອນພີ້ນະ ໂດຍ ເປັນມື້ຮືລະໄດ້ຕໍ່ໃຫ້ມັນຈົບ. ໂດຍ ໂດຍ. ຍັງເວົ້າເລື່ອງໂຕໃໝ່ຫັ້ນນະ ເພາະວ່າເຮົາກະໂຕທີ່ວ່າເຮົາເມືອແລ້ວກໍພໍໄດ້ໃຊ້ນ້ຳໃຊ້ໃນນີ້ແຫຼະ ໂດຍ ໄຟຟ້າເມືອອາບນ້ຳໃສ ອາບນ້ຳໜອງກໍຄວາຍລົງມັນຂຸ່ນເລີຍ ມີແຕ່ອາບນ້ຳຖັງໜຶ່ງແຫຼະ ສາມ ໂດຍ ພໍ່ລູກແມ່ລູກເຊັດເອົາ ໃສ່ແພນີ້ເຊັດເອົາ ແລ້ວກໍຢາແລ້ວນອນລະ. ປະຢັດນ້ຳຕິ ຊັ້ນຊື້ນ້ຳຕຸກໃຫຍ່ແລ້ວນີ້ ຕຸກໃສ່ແພ. ໂອ້ ໄດ້ຕຸກໜຶ່ງກໍໄດ້ລະສອງມື້ອາບ ເຮັດແນວໃດຊະ ລ້າງເອົານີ້ແຫຼະ. ໂດຍ. ບໍ່ແລ້ວ ຂະເຈົ້າຄະແນນໄດ້ສູບເອົາ. ດີໃຈນຳເດີ ຝາກ ໂດຍ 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 ຂອບອົກຂອບໃຈເດີ ຂອບໃຈເດີ ໂດຍ ໂດຍ. ແຕ່ວ່າໃຫ້ພໍ່ຊ່າງເພິ່ນເຮັດວຽກຕໍ່ບັດນີ້ເນາະ ແຕ່ວ່າມື້ອື່ນຫັ້ນແຫຼະພີ່ນ້ອງ ຄືເວົ້າຫັ້ນແຫຼະ ພໍ່ຊ່າງເພິ່ນກໍຈະໄດ້ ອາດຈະໄດ້ຢຸດກ່ອນເຮືອນນ້ອງສາຍຟ້າ ດຽວກໍໃຫ້ເພິ່ນແຈ້ງບອກອ້າຍລີອີກເທື່ອໜຶ່ງພີ່ນ້ອງເນາະ. ຈ້ອງອ້າຍລີເພິ່ນກໍຂຶ້ນມາແລ້ວພີ່ນ້ອງເອີຍ ແສງຍິ້ມຮຸບໆເລີຍທາງນີ້ເນາະ ວ່າຊິໄດ້ເຈາະນ້ຳແລ້ວຍິ້ມບໍ່ຢຸດເລີຍ. ດີໃຈບໍ່? ໂດຍ. ຊິໄດ້ນ້ຳໃຊ້ແລ້ວບັດນີ້ເນາະ. ສະບາຍດີ. ໂດຍ ຊິໄດ້ນ້ຳໃຊ້ ບໍ່ໄດ້ຫິວແລ້ວ. ຫາຜູ້ໃສ່ລົດໄຖເພິ່ນນະວ່າ ເຈົ້າມີບໍ່ລົດໄຖຊະ? ໃສ່ ບໍ່ແລ້ວ ຢືມນ້ອງແລ້ວ ບໍ່ເຖົ້າແລ້ວ. ລົດໄຖບໍ່ເຖົ້າມີຢູ່. ໂດຍ. ມັນໄຖເຮືອນນັ້ນ. ໂອ້ຍ ມັນໃຊ້ບໍ່ໄດ້ດອກ ເພາະວ່າຄືສອງຄັນນີ້ແຫຼະ ມີແຕ່ລົດມັນເປັນຂະໜາດນັ້ນ ມັນທຳແກ່ບໍ່ໄດ້ນະ. ໂດຍ ກໍເອົາໂຕຄັນແກ່ໄດ້ຫັ້ນແຫຼະ ມາແກ່ດຳ ໄດ້ແລ້ວ ມັນກໍບໍ່ໄດ້ໄກແລ້ວວ່ານ້ຳກະ ໄປແກ່ເອົາຢູ່ໃສ? ໜອງຫັ້ນແຫຼະ ໜອງແຫຼະ ຊ່ຳໂຕນີ້ ຊ່ຳບ່ອນພຸ້ນແຫຼະ ເຮືອນພີ່ນ້ອງເພິ່ນພຸ້ນແຫຼະ. ຊ່ຳແຕ່ເຮືອນພີ່ນ້ອງສາຍຟ້າ ເຮືອນສາຍຟ້າ ປະມານໝ່ອງ ຫຼັກໜຶ່ງ ເວົ້າກະ 100 ແມັດປາຍໆນະ. 100 ແມັດບໍ່? 130 40 ນີ້ແຫຼະ. ຕົ້ນໜັງນ້ຳຫໍ່ ບໍ່ຊະ ຕົ້ນໜັງນ້ຳຫໍ່ ຫໍ່ນ້ຳ ຂຶ້ນຂີ່ແບບນັ້ນເລີຍນະເນາະ. ບໍ່ໄດ້ ບໍ່ໄດ້ ໂອ້ຍ ບໍ່ໄດ້ ຢຸດ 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 ບໍ່ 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 ເຂີນເດ້ຫະ ເຂີນເດ້ຫະ. ໂນ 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 ໂນ. ເຂີນເດ້ຫະ. ຄັນເພິ່ນເຮັດຜິດລະເຂີນ. ໂອ້ຍ ສາຍຟ້າເອີຍ ເມືອບໍ່ ມື້ແລງເມືອແລ້ວບໍ່ ຊ່າງບໍ່? ເມືອ ເມືອ ມັນຍາກ ເມືອ. ຮະ? ໄປ. ອ້າວ ເກັບໝາກກະບົກເນາະ. ມາພາຢູ່ນີ້ ເກັບໝາກກະບົກ ມີບໍ່? ມີແຫຼະ. ໂອ້ ກະບົກຜັກຂະເໝັກຄົບ ຖ້າໃຫ້ວ່າມັນໃສ່ກິນ. ແລ້ວກົກໝາກກະບົກ ປ່ອຍຈົນຜ່ານ ກົກ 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 ກົກ. ໂດຍ. ນ້ຳ ໄດ້ພາໄປ. ໂອ້ ອາກາດມັນປ່ຽນ ເຮົາຍັງຢ້ານເຮົາໄຂ້ແຕກຢູ່ນີ້. ບໍ່ ເຮົານັ້ນ ເປັນນ້ຳຢູ່. ນັ້ນແຫຼະ ຈັ່ງບໍ່ລອດ ມື້ແລງຊ້ຳບໍ່ຈັກ ເມືອກໍຊິກິນຢາກິນຫຍັງໃສ່ແຫຼະ ທັກໄວ້. ຄັນອັນນັ້ນລີກໍມີແຕ່ນ້ຳຮ້ອນ ກໍບໍ່ຊິໄຄ. ໂດຍ ກິນຢູ່ FC ເພິ່ນກໍແນະນຳມາຢູ່ວ່າໃຫ້ນ້ຳຮ້ອນ ແລ້ວກໍຫຍັງໝາກນາວວ່າ ນ້ຳໝາກນາວ. ບອກເລີຍ ເຮົາມັກກິນນ້ຳເຢັນ ນ້ຳເຢັນມັນບໍ່ໄດ້ດີປານໃດດອກ. ເຮົາກໍບໍ່ໄດ້ສູ້ກິນດອກນ້ຳເຢັນ ແຕ່ວ່າມັນ ວ່າມັນຊິເປັນເນາະ ຢ້ານເປັນໄຂ້ຫວັດໃຫຍ່ຄືເພິ່ນເວົ້າ ກັນນີ້ກໍແກ້ເນາະ. ເອົາ ບືນ ສຳມື້ນີ້ໄດ້ສ່ຳໃດກໍເອົາສ່ຳນັ້ນ. ອໍ ໄດ້ໄປ 6 7 ໂມງພຸ້ນແລ້ວ. ກໍໄດ້ກໍເມືອພ້ອມເຂົາອີ່ຫຼີເນາະ. ແມ່ນ ຍາກດອກເມືອ. ໂດຍ ແຕ່ມັນວ່າຕົກລົງເພິ່ນໄດ້ ມີແຕ່ໂທປະສານວ່າ ໂອ້ຍ ໄດ້ແລ້ວ ດີໃຈແລ້ວ ພັດໄຊ. ໂດຍ ຍັງມື້ອື່ນພຸ້ນແຫຼະ. ໂອ້ ນ້ຳມັນກໍບໍ່ນັ້ນດອກ. ເມື່ອເພິ່ນມາເຈາະ ອິນໂທລະຫວ່າງໄອ້ນ້ອງຫັ້ນແຫຼະ ບ້ານເຮົາກໍເພິ່ງເຂົາ ເພິ່ນຍົກມືຊ່ອຍເຂົາ. ໂດຍ. ເພິ່ນກໍຊ່ອຍແລ້ວ ເພິ່ນກໍແຮ່ງໃຫ້ໄດ້ແຫຼະ. ໄອ້ນ້ອງ ໃຫ້ນ້ອງມາຊ່ອຍຕັກນ້ຳຕັກໃນຕິ. ແມ່ນ ເພິ່ນທຸກ ບາງເທື່ອເພິ່ນບໍ່ຢາກ ກໍສາວແຕ໋ວບໍ່ຢາກ ກໍໃຫ້ເພິ່ນມາເຮັດກິນຊ່ອຍ. ບໍ່ໄດ້ຍ້ອນນີ້ແຫຼະ. ພວກເຮັດຢູ່ເຮັດກິນ ພວກເຮັດວຽກໃຫ້ເຮົານີ້ແຫຼະ. ໂດຍ. ມີຫຍັງກະມອບກັນໄປກິນນີ້ແຫຼະ. ຖ້າເພິ່ນສອງຄຳກະ ແມ່ນແຫຼະ ໄດ້ແຫຼະ. ບ່າວຍາວຜູ້ຢາກອັນນັ້ນ ກິນປູກິນປາກໍຍົກພາກເລີຍແລ້ວ. ໂດຍ. ເພິ່ນບໍ່ຄາ ແຄ່ລົງເອງຮູ້ແຫຼະ. ຄັນມີນ້ອງປາໃຫ້ມັກເລີຍ ນະ. ເອົາແຫຼະ ເອີຍ ນ້ອງປາ ໂອ້ ສອງຄົນ. ສອງ ນ້ອງຫັ້ນເພິ່ນຈົກໄວ້ລູກ ເພິ່ນເອົາຂີ້ດິນໄປຖົມ ຖົມເຮືອນນີ້ ແລ້ວພໍ່ເລີຍຫາເງິນໄດ້ເທື່ອລະ 10 ພັນ 20 ພັນ ແລ້ວພໍ່ເລີຍປ່ອຍໄວ້ ປາຫັ້ນ. ເພື່ອເຫັນມາຢູ່ ແສນໜຶ່ງ 2 ແສນ. ຊ່ອຍ ຫາ ໄດ້ກິນ ບັດພໍ່ຫາບໍ່ໄດ້ ແມ່ນແລ້ວ. ມັກເປັນນ້ອງປາ. ລົງແລ້ວ. ໂອເຄ. ມາຂາຍ ເພິ່ນມາເພິ່ນກໍຫາແລ້ວ. ໄປມາໄປໃສບັດ. ນີ້ແຫຼະ ເພິ່ນເມືອມື້ດຽວເພິ່ນກໍມາ ເມືອຕໍ່ນ້ຳເພິ່ນຊື່ ໆ ໄດ້ ຢູ່ທ່າ ເຂົ້ານ້ຳກໍພາກັນໜຶ້ງກິນແລ້ວມື້ອື່ນ ແມ່ນ ໄປຊິເຜົາເຄື່ອງກໍ່ສ້າງກໍຢູ່ນີ້ເບິດ. ຍັງຢູ່ນີ້ ວ່າຫາເງິນກໍ່ສ້າງກໍຢູ່ໃນເຮືອນເຈົ້າ ກໍ່ສ້າງເມືອແຕ່ໂຕເລີຍລູກ. ແມ່ໂຕກັບຫົວໃຈ. ເຮົາກໍຊິມາແຕ່ ເຮົາຊິນອນເປັນໃຜ ເອົາແຕ່ເກົ່າເດ້ ເຂົາຈະນອນກັບໃຜ. ເອົາ ແມ່ສຸກນອນນຳບໍ່? ເອົາ ຈະກິນນົມແລ້ວກໍໃຫ້ກິນແຫຼະ ນົມກ່ອງຂວດຢູ່ເນາະ. ນົມກໍຊື້ມາໃຫ້ແພງຕິ ຊື້ມາໃຫ້ແລ້ວ ນົມກໍດີ ນົມຍັງມີ. ເຮີ້ຍ ຄືຊິດອກ ອັນນີ້ ອ້ອນຄືຊິ ເວົ້າແລ້ວກໍຢູ່ດອກ. ຄັນຊິເມືອເລີຍ ໃຜຊິເຝົ້າເຮືອນລູກ ງົບໄວ້ ເຮືອນ ຫຍັງ ເອົາ ບຸນທະວີນີ້ກ້ວຍ. ບໍ່ຄືເຈົ້າດອກ ບຸນທະວີ. ນ້ຳຕາກຳໜ່ວຍແລ້ວ ນ້ຳຕາກຳໜ່ວຍແລ້ວ. ເອົ້າ ຊິໄຫ້ອີກແລ້ວເອີຍ ສຽງຄົນຊິໄຫ້ອີກແລ້ວ. ມື້ນີ້ລູກໄຫ້. ຍອມໄຫ້. ເອົ້າ ເມືອກໍເມືອແລ້ວ ມານອນແລ້ວ ຕອນເຊົ້າແລ້ວມາໄດ້. ຢ່າດື້ Bluetooth mode. ຢ່າດື້. ມາສ້າງເຮືອນປ້າເພິ່ນ ເພິ່ນຊິໄຫ້ແລ້ວ. ເອົາ ເອົາ ມັນນະ ນັບເບິ່ງບລັອກຫັ້ນ ມັນມີຈັກກ້ອນ ຊິກໍ່ຫ້ອງນີ້ ຫ້ອງນີ້ຊິພໍເລີຍເດ້ນີ້ ນັບເບິ່ງ ຈັກຫ້ອງນີ້ຈັກກ້ອນ ມັນບໍ່ພໍກັບມື້ອື່ນ ບໍ່ລີຊື້ມາໃສ່ ແນ່ ເຫຼືອແລ້ວກໍຢ່າ. ນີ້ເດັກນ້ອຍແອວແລ້ວບັດນີ້. ວ່າກັນຄືນ ຈະໄຂວ່າຊິຢ້ຽມມາກ. FC ກໍຍິ້ມແລ້ວເນຍ ເອີຍ ຄັກແລ້ວ ຂີ້ອ້ອນນີ້ໝໍນີ້ເນາະ ກົວຮອດຜູ້ສາວ ວ້າເດີ ໂອ້ ມາຜູ້ສາວ ແລ້ວ ໂຍ່ ບໍ່ມັກ ບໍ່ມັກ ໂອ້ຍ ຂ້ອຍມັກແຮງ ນ້ຳຕາເຮັດໃຫ້ ມາໃສ່ແລ້ວກໍເຮັດນ້ຳຕາຍ້ອຍ ຜູ້ສາວເຊື່ອໄດ້ນີ້. ຄົນມີສະເໜ່ນີ້ ເອົາແຫຼະ ກົວແລ້ວ ເອົ້າ ລົມຜູ້ສາວ ໂຍ່ ຕິດຄາລົມຕິ. ລົງຄາລົມຍ້ອນ ແຮງແລ້ວວ່າ ໂອ້ຍ ຂ້ອຍເມືອບໍ່ໄດ້ແລ້ວ ວ່າຊິຢູ່ນີ້ແຫຼະ ວ່າຜູ້ສາວ ໂອ້ໂຫ ວົນແລ້ວ ຢ້ານພໍ່ແມ່ຮ້າຍ ເອົ້າ ເຈັບແທ້ບາດນີ້. ພາກັນນອນກັບອ້າຍຫັ້ນແຫຼະ ມື້ແລງກັບບຸນທະວີ ພາກັນລົງມານອນລຸ່ມພີ້ຊັ້ນກັນເນາະ ມານອນເທິງ. ມື້ແລງກໍເດິກໂພດ ເພາະເມື່ອຄ່ຳໆມືດໆ ກິນເຂົ້າແລງ ເມືອຕາເວັນຄືເກົ່າແຫຼະ. ເຈົ້າຢາກເມືອນຳບໍ່? ຮະ? ເມືອລີ ຢາກເມືອ ເກົາຫຼີກ່ອນ ເມືອກັບເກົາຫຼີກ່ອນ ເກົາຫຼີມັນເມືອພຸ້ນແລ້ວ. ເດີ ເມືອກັບອ້າຍບໍ່ໄດ້ ຂີ່ລົດຈັກ ບໍ່ໄດ້. ເຈົ້າເຫງົານອນຕົກລົດ ອ້າຍເປັນໂທດອີກ. ຫາດໄປວັດນຳອ້າຍບໍ່ໄດ້ ຍັງຢ້ານ ຢ້ານຈະຕົກລົດ. ຂີ່ເມືອ ອ້າຍຍັງເຫງົານອນ. ເມືອກັບເບົາຫຼີ ຄັນນະເມືອ ແຕ່ກໍພັງໄປ. ຢາກເມືອເຮັດຫຍັງແຫຼະ ເມືອຫຼິ້ນ ຢາກເມືອຫຼິ້ນເຮືອນພໍ່ຊ່າງ. ເອີຍ ອີ່ຕົນພຸ້ນນະ ເຮັດໜ້າອີ່ຕົນອີ່ຫຼີ. ນອນແລ້ວລະວັງໄດ໋ ຍິນບໍ່? ນອນຢູ່ຕາລາງແລ້ວ ບາງເທື່ອໄດ້ ຫຍ້າໄດ້ຄຸໃສ່ ລົມພັດເດ້. ບໍ່ເອົາແຜ່ນຢາງຂັງກະຈັກ ມັນເປີດໄປເບິດແລ້ວບໍ່? ເປີດໝົດແລ້ວ ກໍພໍແລ້ວ ມື້ນີ້ຈັດກັນແລ້ວ ຄົນບໍ່ຢູ່. ສາຍຟ້າ ເປັນຕາແພງເນາະ ເຈົ້າກໍເນາະ ຄັນອັນນັ້ນເນາະ ຄັນບໍ່ຂີ້ດື້ກໍເປັນຕາແພງຢູ່ນີ້ຮະ. ແມ່ນ. ນັ່ງຄົງມົກຢູ່. ບໍ່ໄດ້ ຄັນອ້າຍບໍ່ຊໍ້ກະສະບາຍເດ້. ໂດຍ. ຮັບແຂກຮັບຄົນຮູ້ຈັກເບິດ ຜູ້ນັ້ນມາຜູ້ນີ້ມາ ຄັນອ້າຍຢູ່ນຳຈັກເປັນຫຍັງ ເຮັດລະງອກໃສ່ກັນໂລດ. ມັນຢາກມີມວຍໂລດຕິ ມີມວຍໂລດ. ເອົາ ມີແຕ່ວ່າຂ່າວດີພີ່ນ້ອງເນາະ ມື້ອື່ນຖ້າລຸ້ນເບິ່ງນຳກັນວ່າຊິເຈາະແລ້ວຈັກໂມງ ແລ້ວບໍ່ແລ້ວ ມື້ອື່ນກໍຖ້າເບິ່ງ. ໂອ້ຍ ເອົາ ມີແຕ່ວ່າຄລິບນີ້ກະແຈ້ງບອກ FC ໃຫ້ກັບທຸກຄົນນຳກັນເດີພີ່ນ້ອງເດີເນາະ. ຄືວ່າຫັ້ນແຫຼະ ເຈົ້ານຳມື້ອື່ນໃຫ້ພໍ່ຊ່າງເພິ່ນເຮັດວຽກຕໍ່ບັດນີ້ເນາະ ໃຫ້ເພິ່ນລຸຍ. ລາວກໍຖ້າມາຫຼາຍມື້ແລ້ວພີ່ນ້ອງເອີຍເນາະ ວ່າຊິມາເບິ່ງວານນີ້ກໍພາກັນເມືອຫຼິ້ນບຸນພີ່ນ້ອງເອີຍ. ເພິ່ນກໍຕົກລົງແລ້ວ ທາງຊ່າງເພິ່ນກໍວ່າມື້ອື່ນຊິຂຶ້ນມາເຈາະໃຫ້ ເພິ່ນວ່າເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະຊິຂໍລ່ຳລາໄປກ່ອນ ພົບພໍ້ກັນຄລິບໃໝ່ເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລວຍລ່ຳລວຍເດີພີ່ນ້ອງເດີ. ຝາກໄວ້. ໂອເຄພີ່ນ້ອງເນາະ ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ ສະບາຍດີ.